ວິທີທີ່ຄົນລາວສາມາດທີ່ຈະສ້າງລາຍໄດ້ຈາກເຟສບຸກໄດ້ເນາະ. ຖ້າໃນກໍລະນີທີ່ວ່າບັນດາທ່ານເນາະ ເຫັນໂຕນີ້ ຫຼືເອີ້ນວ່າໂຄສະນາຈາກເນື້ອຫາແບບນີ້ເນາະ ບໍ່ຟ້າວໄປເປີດມັນເດີ ເພາະວ່າຖ້າໃນກໍລະນີທີ່ວ່າເຮົາຢູ່ປະເທດລາວ ທຸກຢ່າງເປັນລາວ ແມ່ນວ່າເຮົາເປີດໄດ້ເນາະ ແຕ່ເຮົາບໍ່ສາມາດທີ່ຈະມີລາຍໄດ້ຈາກໂຕນີ້. ສະນັ້ນວິທີການກໍຄືໃຫ້ບັນດາທ່ານໄປເພີ່ມແອດມິນທີ່ຢູ່ໃນປະເທດທີ່ມີສິດສາກ່ອນເນາະ. ກ່ອນອື່ນໄປທີ່ເພຈຂອງເຮົາເນາະ ໄປທີ່ຕັ້ງຄ່າ ຫຼັງຈາກນັ້ນມາທີ່ເພຈເຊັດອັບ ແລະເຮົາໄປເພີ່ມໂຕນີ້ເນາະ ເພີ່ມແອດມິນສາກ່ອນນະ ເພີ່ມແອດມິນທີ່ຢູ່ປະເທດທີ່ມີສິດໃນການສ້າງລາຍໄດ້ເນາະ. ຫຼືຖ້າໃນກໍລະນີທີ່ວ່າເປັນໄປໄດ້ເນາະ ກໍຄືເຮົານີ້ບໍ່ຈຳເປັນຕ້ອງເຂົ້າໄປໃນເພຈໂຕນີ້ກໍໄດ້ເນາະ ໃຫ້ທາງຝັ່ງໄທ ຫຼືຕ່າງປະເທດທີ່ມີສິດຫັ້ນ ຈັດການດູແລໃຫ້ເຮົາເນາະ ປະມານອາທິດສອງອາທິດ ຫຼັງຈາກນັ້ນຈຶ່ງກັບມາເປີດໂຕຫວ່າງກີ້ນີ້ເນາະ. ອັນນີ້ຄືວິທີສຳລັບຄົນລາວເນາະ ເຮົາຈະບໍ່ມີວິທີອື່ນນອກຈາກວິທີນີ້ເດີ. ອະທິບາຍອີກເທື່ອໜຶ່ງເນາະ ໃນປັດຈຸບັນນີ້ເນາະ ຄືທຸກຢ່າງມັນຈະລວມເຂົ້າໄປຢູ່ໃນນີ້ເນາະ ທຸກຢ່າງມັນຈະລວມເຂົ້າໄປໃນນີ້ໝົດ ບໍ່ວ່າຈະເປັນຈາກໂບນັດເນາະ ຈາກໂຄສະນາສະຕຣີມ ຈາກຣີລ ມັນຈະມາບ່ອນນີ້ທັງໝົດເລີຍ. ນັ້ນໝາຍຄວາມວ່າຖ້າເຮົາຜ່ານໂຕນີ້ ເຮົາຈະມີຫຼາຍຊ່ອງທາງໃນການສ້າງລາຍໄດ້ ເຊັ່ນວ່າຈາກການກົດໄລກົດແຊ ຈາກຄອມເມັນ ຈາກໂຄສະນາ ບາດນີ້ບໍ່ວ່າຈະເປັນຈາກຮູບພາບ ຈາກວິດີໂອ ຈາກຂໍ້ຄວາມ ເຮົາກໍໄດ້ເຊັ່ນກັນ